ຈາກທີ່ທ່ານຜູ້ຊົມເຫັນຢູ່ຕອນນີ້ ແມ່ນເປັນການສ້າງ AI ດ້ວຍທາງກີນ້ອຍ Channel ເປັນຄົນເຮັດເອງນະເຈົ້າ. ເປັນຄວາມຝັນທີ່ຢາກໃຫ້ເກີດຂຶ້ນເນາະ, ເຖິງວ່າຍັງບໍ່ທັນແມ່ນຄວາມຈິງ ແຕ່ຄິດວ່າໃນອະນາຄົດປະເທດລາວເຮົາກໍຈະມີລົງໄປທາງພາກໃຕ້ ໂດຍສະເພາະແມ່ນເສັ້ນທາງລົດໄຟຄວາມໄວສູງນີ້ລະເຈົ້າ. ສ່ວນວ່າເສັ້ນທາງລົດໄຟຄວາມໄວສູງເສັ້ນນີ້ທີ່ແອດມິນເຮັດອອກມານີ້ ແມ່ນວ່າເປັນເສັ້ນທາງລາດຈາກນະຄອນຫຼວງວຽງຈັນໄປຫາທາງແຂວງຈຳປາສັກ ອອກອັດຕະປື. ສ່ວນວ່າຢູ່ຈຸດຂຽວນີ້ແມ່ນແຂວງບໍລິຄຳໄຊ. ເຈົ້າ ຕອນນີ້ເຮົາກະມາຢູ່ທີ່ຈຸດ BRT ຈຸດບ່ອນແຖວຕະຫຼາດເຊົ້າຫາຕະຫຼາດຂົວດິນເນາະ, ຖືວ່າເພິ່ນກະສ້າງເກືອບວ່າແລ້ວລະເຈົ້າທ່ານຜູ້ຊົມ. ຈຸດນີ້ກະແມ່ນມາເປັນແຖວຊິເຂົ້າມາທາງວຽງຈັນເຊັນເຕີເນາະເຈົ້າ. ດຽວແອດມິນຈະພາເບິ່ງພາບບັນຍາກາດໃນໂຄງການຕ່າງໆ. ເສຍດາຍແຕ່ຈຸດຂອບເຂດແຫ່ງນີ້ນະ ຈຸດບ່ອນຄິວລົດນີ້ນະເນາະ ທີ່ວ່າຈະສ້າງໃຫ້ແລ້ວນີ້ ຖືວ່າສ້າງຍັງບໍ່ແລ້ວເທື່ອເນາະ, ຖ້າຫາກວ່າແລ້ວນີ້ ໂອ້ຍ ຄົງຈະຄັກ. ເອົາລະທ່ານຜູ້ຊົມ ບັດນີ້ເຮົາກໍຈະລົງໄປທີ່ບ່ອນຈອດລົດຢູ່ທີ່ວຽງຈັນເຊັນເຕີເນາະ, ເຮົາກໍຈະໄດ້ເຫັນວ່າຈຸດຂອບເຂດນີ້ເພິ່ນສ້າງແລ້ວນີ້ເປັນຈັ່ງໃດເຈົ້າ. ນີ້ຮູບແບບເນາະ ກໍຄືເປັນລັກສະນະແບບວ່າ ໂອ້ ຈະເລີນຫູຈະເລີນຕາລະເຈົ້າທ່ານຜູ້ຊົມເອີຍເນາະ. ກໍໂອເຄເດ້ ຄັກເລີຍເນາະ. ຕອນນີ້ເຮົາຢູ່ທີ່ເບື້ອງຫຼັງຂອງທາງວຽງຈັນເຊັນເຕີເນາະ. ບ່ອນນີ້ເພິ່ນກະເຮັດເປັນ ມີທັງຮອດຊຸບເປີມາເກັດໃຫຍ່ ແລະກະມີທັງອັນນ່າ ຄອນໂດ ອາພາດເມັນ ແລະກະມີສວນນ້ຳຢູ່ນີ້. ກາງຄືນນີ້ເພິ່ນກໍຈະເປີດເປັນໄຟ ແລະກະຈະມີຄົນມານັ່ງກິນຢູ່ນີ້ເນາະ, ຈະເປັນບູດຂາຍເຄື່ອງ ບ່ອນຕູບ ຈັ່ງຊັ້ນກໍສາມາດໄປນັ່ງພັກຜ່ອນຢ່ອນໃຈ ກິນອາຫານຂອງເພິ່ນໄດ້ເນາະເຈົ້າທ່ານຜູ້ຊົມ. ຈະບໍ່ວ່າກັນເນາະວ່າໃນຄລິບນີ້ຊິພາທ່ານຜູ້ຊົມມາເປີດຫູເປີດຕາ ຢູ່ທີ່ບ່ອນເກົ່ານີ້ແຫຼະເຈົ້າ, ສູນການຄ້າວຽງຈັນເຊັນເຕີ ແລ້ວກະພາກຊັນເນາະ. ໃນຂອບເຂດນີ້ມີສູນການຄ້າຫຼາຍ, ແຕ່ວ່າມາໃນຮູບແບບນີ້ເຮົາຈະເປັນແບບສະໂລໂມຊັນໄປລະເຈົ້າທ່ານຜູ້ຊົມ. ເຮົາຈະຍ່າງໄປເບິດເນາະ, ເນື່ອງຈາກວ່າເຮົາກໍຈະໄດ້ເຫັນຫຼາຍໆຢ່າງເຈົ້າ. ເຮົາກໍຈະໄດ້ເຫັນຫຼາຍໆຢ່າງ, ເຫັນການສ້າງສາ. ເຮົາສັງເກດຍິນສຽງດັງກໍແຕັກໆໆໆຢູ່ຫັ້ນ ກໍແມ່ນເປັນຮູບແບບໃນການສ້າງສາພັດທະນາຕຶກອາຄານ. ສະນັ້ນເຮົາກໍຈະໄດ້ເຫັນເນາະ, ແຕ່ກ່ອນສ່ວນໃຫຍ່ເຮົາມັກຈະຂີ່ລົດຜ່ານຊື່ໆ ແລະບໍ່ຄ່ອຍໄດ້ຍ່າງ. ມາເທື່ອນີ້ເຮົາໄດ້ຍ່າງ ມັນກະຈະໄດ້ເຫັນເປັນມຸມຫຼາຍໆມຸມໄປອີກແບບໜຶ່ງ. ແນ່ນອນເຈົ້າ, ອີກເທື່ອໜຶ່ງ ສຳລັບຜູ້ທີ່ຍັງບໍ່ທັນຮູ້ ຢູ່ຈຸດທີ່ເຂດເຮົາຢູ່ນີ້ ແຕ່ກີ້ນີ້ເພິ່ນເອີ້ນວ່າໜອງຈັນເດີເຈົ້າ. ເພິ່ນເອີ້ນວ່າໜອງຈັນເນາະ. ໜອງຈັນກໍເປັນໜອງອີ່ຫຼີນີ້ແຫຼະ, ເປັນຄອງເປັນໜອງໃຫຍ່ແຫຼະ. ແຕ່ພາຍຫຼັງທີ່ມີການບຸກເບີກມາ ເພິ່ນກໍພັດທະນາໃຫ້ມາເປັນອະສັງຫາລິມະຊັບ ດ້ວຍຮູບແບບການຈົກລົງໄປອີກ ເຮັດເປັນບ່ອນຈອດລົດ ຫຼືວ່າພາກຄິງຄາເນາະ, ພາກຄິງ. ແລ້ວກະຂຶ້ນມາອີກຊັ້ນໜຶ່ງ ເພິ່ນກໍຈະເປັນລັກສະນະແບບກໍ່ຂຶ້ນເປັນຫ້າງສັບພະສິນຄ້າ, ມີຊັ້ນໃຕ້ດິນພ້ອມເນາະ. ຄືບາງບ່ອນຄືຢູ່ທີ່ພາກຊັນ ມີຊັ້ນໃຕ້ດິນກໍຈະເປັນແບບປະເພດພວກຮ້ານອາຫານເນາະ, ຟູດຄອດຫຍັງຕ່າງໆ. ສ່ວນວ່າຢູ່ເທິງກໍຈະເປັນສະໄຕແບບເປັນຮ້ານຄ້າອີ່ຫຍັງຕ່າງໆນະເຈົ້າທ່ານຜູ້ຊົມ. ເບິ່ງແລ້ວກະທັນສະໄໝເນາະ, ວຽງຈັນກໍເລີ່ມແລ້ວເຈົ້າເນາະ, ເລີ່ມຊຸມຊົນ. ໂອ້ ຂີ້ເຫຍື້ອນີ້ນະເນາະ ຄືມາຖິ້ມຈັ່ງຊີ້ຊະບໍ່? ກໍຈະປະມານນີ້ເນາະ, ຍ່າງຫ້າງຕໍ່ຫ້າງເລີຍນະເຈົ້າ ຢູ່ວຽງຈັນ ຢູ່ຈຸດເຂດນີ້. ທາງມ້າລາຍເຮົາກໍຕ້ອງໄດ້ຄ່ອຍຂ້າມ ເພາະວ່າລົດເພິ່ນບໍ່ຈອດ, ລົດເພິ່ນມັກໄປຕະຫຼອດ, ເພິ່ນບໍ່ຄ່ອຍໃຫ້ສິດທາງມ້າລາຍປານໃດດອກ ຢູ່ບ້ານເຮົານີ້. ເພິ່ນຟ້າວເຮັດທຸລະກິດເພິ່ນຕິບໍເນາະ ຫຼືແນວໃດລະ. ທີ່ຈິງແລ້ວນີ້ນະ ຄັນມີຜູ້ຄົນນະ ຍ່າງຢຽບທາງມ້າລາຍເຂົ້າໄປຈົນຊິຮອດເຄິ່ງແລ້ວນະ ກໍໃຫ້ສິດເຂົາແດ່ເນາະ, ເພາະວ່າທາງມ້າລາຍເປັນສິດໃຫ້ຄົນຂ້າມ. ສະນັ້ນ ປະເພດລົດໃຫຍ່ ລົດຈັກ ລົດຫຍັງກະຢ່າ ຕ້ອງຫ້ວຍໆລົງເນາະ ຄັນວ່າບໍ່ຈອດກໍດີ ຫ້ວຍໆລົງ ໃຫ້ເຄົາລົບ ໃຫ້ຄົນຍ່າງນຳ ໄປນຳກັນເນາະ. ສັງຄົມເຮົາກໍຊິໜ້າຢູ່ສົມ ໃຫ້ມັນເປັນແບບລະດັບສາກົນເຂົາເຈົ້າ. ອັນນີ້ກໍວ່າເພື່ອໆເນາະເຈົ້າທ່ານຜູ້ຊົມ. ເອົາ ຕອນນີ້ເຮົາກໍຍ່າງເຂົ້າມາທາງຫ້າງ ຈັກໜ່ອຍຊິໄປຈອບເບິ່ງ ອັນນັ້ນນະ ເຂົາສ້າງຕຶກໆ ເຂົາເຈົ້າໃສ່ກຳແພງໃຫຍ່ນະເຈົ້າທ່ານຜູ້ຊົມ. ດຽວຊິຍ່າງໄປທາງນີ້ເບິ່ງ ບາງເທື່ອເຂົາໃຫ້ເບິ່ງບໍ່ ເພາະວ່າເຫັນເຂົາເຈົ້າ ນັກທ່ອງທ່ຽວ ອັນນັ້ນນະ ກໍ່ກຳແພງສູງຫັ້ນນະເຈົ້າ ກໍເລີຍມັນເຂົ້າເບິ່ງບໍ່ໄດ້ຫັ້ນນະເນາະ. ດຽວຊິລອງຍ່າງໄປເບິ່ງ. ນີ້ເຂົາເຈົ້າເຮັດກຳແພງມັນສູງ ຄັນກຳແພງມັນສູງແລ້ວມັນກະບໍ່ເຫັນ ແຕ່ຊິໄປເບິ່ງທາງຂ້າງ ບໍ່ຮູ້ວ່ານີ້ມັນເປັນຕຶກຈັ່ງໃດເນາະ ມັນເປັນຕຶກໃຫຍ່ບໍ່ ຕຶກສູງບໍ່ ຫຼືແນວໃດ. ເຮົາເຫັນຄົນຕ່າງປະເທດ ອັນນ່າ ມາທ່ຽວລາວ ເຂົາກະອະທິບາຍໄປຫຼາຍໆຢ່າງເນາະ ວ່າໄດ້ເຂົ້າໄປນອນຢູ່ຕຶກສູງທີ່ສຸດຢູ່ເມືອງລາວ. ເພິ່ນກໍວ່າບໍ່ຄ່ອຍມີຕຶກສູງຫຼາຍ ກໍແມ່ນຄວາມລາວຫັ້ນແຫຼະ ລາວກໍເວົ້າຖືກເນາະ. ລາວກໍຍັງເວົ້າອີກວ່າ ແນະນຳແມ່ນໃຜທີ່ວ່າມາທ່ຽວລາວຫຍັງແລ້ວນະ ບໍ່ຄວນໄປດິສເຄຣດິດປະເທດເຂົາເຈົ້າຫຼາຍ ເຊັ່ນວ່າມີຕຶກສູງຕຶກໜ້ອຍ ເບິ່ງແລ້ວບໍ່ພັດທະນາຫຍັງປະມານນັ້ນ. ມັນກໍບໍ່ໄດ້ວັດກັນແຕ່ຢູ່ສະເພາະຕຶກສູງຕຶກໜ້ອຍເນາະເຈົ້າທ່ານຜູ້ຊົມ. ມັນເວົ້າກັນຢູ່ບ່ອນວ່າເສດຖະກິດເນາະ ຄ່າ GDP ຕໍ່ຫົວຄົນ ມັນໂອເຄບໍ່ ຫຍັງປະມານນັ້ນເນາະ. ສ່ວນວ່າຕຶກນີ້ ປະເທດໃດທີ່ມີປະຊາກອນຫຼາຍ ມັນກໍແນ່ນອນ ມັນກໍຍ່ອມມີຕຶກສູງ. ມີປະຊາກອນຫຼາຍ ແຕ່ວ່າເນື້ອທີ່ເນາະ ພື້ນທີ່ມັນມີໜ້ອຍ ເນື້ອທີ່ພື້ນທີ່ມັນມີໜ້ອຍ ຈຳເປັນກໍຕ້ອງໄດ້ເຮັດຕຶກສູງ. ຄັນເຈົ້າບໍ່ເຮັດ ເຈົ້າກໍບໍ່ມີເນື້ອທີ່ໃຊ້ສອຍ. ເພິ່ນຕັນ ເຈົ້າຕັນລະບໍ່ໃຫ້ຄົນເຂົ້າເຫັນເນາະ ເຂົ້າໄປເບິ່ງ ເຂົ້າໄປໃນ ບໍ່ໃຫ້ຄົນເຫັນ ຄົນນອກເຫັນ. ວ່າຊິຍ່າງມານີ້ແຫຼະເຈົ້າ ໃຫ້ທ່ານຜູ້ຊົມເບິ່ງ ແຕ່ກໍບໍ່ເຫັນລະເນາະ ບໍ່ເຫັນລະເນາະ. ເພິ່ນຍັງບໍ່ທັນໄດ້ໃສ່ຜ້າແບຣນນິວເທື່ອວ່າ ຈຸດທີ່ເພິ່ນຈະກໍ່ສ້າງຕອນນີ້ແມ່ນຊິເຮັດໂຄງການຫຍັງເນາະ ຖືວ່າເປັນຕຶກສູງບໍ່ ຕຶກແນວໃດ ເຮົາບໍ່ເຫັນ. ເຮົາເຫັນແຕ່ວ່າມີການກໍ່ສ້າງວ່າຊັ້ນຊະ ແຕ່ວ່າຕຶກຕໍ່ໄປພຸ້ນແມ່ນເປັນໂຄງການຕຶກສອງສາມຊັ້ນນີ້ແຫຼະເຈົ້າ ແຕ່ກໍບໍ່ສູງ ຕ່າງແຕ່ວ່າມັນກໍເປັນຂອງ ເຂົາເຈົ້າວ່າເປັນຂອງທາງພາກລັດເນາະ. ໂອເຄ ເຮົາໄປອັບເດດເບິ່ງຢູ່ບ່ອນໃໝ່. ໂອ້ໂຫ ຈອດແຄບຂະໜາດເລີຍ. ຕຶກນີ້ໃຫຍ່ເນາະເຈົ້າ ຕຶກນີ້ ນີ້ສ້າງກັນຕຶດໆໆໆ ໃນຍຸກເນາະ. ເຂົາເຈົ້າເຮັດເປັນແບບວ່າອະສັງຫາລິມະຊັບໃຫ້ຄົນເຊົ່າຫຍັງຫັ້ນແຫຼະ ມັນກໍຄ່ອຍມີ. ທີ່ຈິງແລ້ວວຽງຈັນນີ້ກໍບໍ່ໄດ້ມີໜ້ອຍໃດເດ ດຽວນີ້ ມັນບ່ອນມີໂຄງການກໍ່ສ້າງກໍຫຼາຍເນາະເຈົ້າທ່ານຜູ້ຊົມ ຕ່າງແຕ່ວ່າມັນຍັງຢູ່ໃນລະຫວ່າງຂັ້ນຕອນໃນການພັດທະນາ ວ່າຊັ້ນຊະ ໃນການກໍ່ສ້າງ ມັນຍັງບໍ່ທັນໄດ້ໂຜ່ຂຶ້ນໃຫ້ເຮົາເຫັນ. ກໍລໍຖ້າເບິ່ງອີກປະມານ 5 ປີຫາ 10 ປີເນາະ. 5 ປີນີ້ກໍຊິເຫັນບໍ່ປານໃດດອກ ເພິ່ນວ່າອີກ 10 ປີນີ້ ຮັບປະກັນວ່າຊິມີຫຼາຍຂຶ້ນເນາະເຈົ້າທ່ານຜູ້ຊົມ. ກໍຊິປະມານນີ້ ແອດມິນຄິດວ່າແບບນັ້ນນະ. ສະນັ້ນ ເພາະວ່າໄລຍະເນາະ ໄລຍະຂອງການກໍ່ສ້າງນີ້ ເຂົາເຈົ້າຈະເວົ້າວ່າກຳນົດເວລາກໍ່ສ້າງ 5 ປີບໍ ໂຄງການໃຫຍ່ແດ່ນີ້ກໍ 5 ປີ ບາງໂຄງການຫ້ວຍກໍ 10 ປີ ຫຍັງປະມານໃດເຈົ້າທ່ານຜູ້ຊົມເນາະ. ສະນັ້ນມັນກໍຊິໄວທັນໃຈບໍ່ໄດ້ ກໍຈະປະມານນີ້. ອີກຢ່າງໜຶ່ງກໍຄື ເຮົາເຫັນວ່າຢູ່ລາວດຽວນີ້ ກ່ຽວກັບເລື່ອງ ອັນນ່າ ໂຄງການ ອັນນ່າ ອະສັງຫາລິມະຊັບນີ້ເກີດຂຶ້ນຫຼາຍເນາະ ເກີດຂຶ້ນຫຼາຍ. ແຕ່ວ່າເປົ້າໝາຍ ເຮົາກໍເວົ້າຕົງໆຊະ ເພິ່ນກໍບໍ່ໄດ້ແນໃສ່ວ່າລູກຄ້າຕ້ອງເປັນຄົນລາວ 100% ດອກຈ້າທ່ານຜູ້ຊົມ. ເພິ່ນແນໃສ່ແມ່ນໃຜມີເງິນກັບຜູ້ນັ້ນໄດ້ມາຢູ່ເນາະ ກໍບໍ່ຜິດຕໍ່ລະບຽບກົດໝາຍບ້ານເມືອງ ແລະ ຜູ້ນັ້ນກໍສາມາດທີ່ຈະຊື້ໄດ້ເນາະ. ຫຼາຍຄົນກໍຖາມວ່າ ຄົນຕ່າງປະເທດນີ້ສາມາດຊື້ໄດ້ບໍ່? ຊື້ໄດ້ເດີເຈົ້າທ່ານຜູ້ຊົມ ຊື້ໄດ້ເດີ. ຕ່າງແຕ່ວ່າການຊື້ນີ້ແມ່ນຈະຢູ່ໃນ ອັນນ່າ ການອະນຸມັດ ຫຼືວ່າການ ອັນນ່າ ຊື້ໃນນາມເຈົ້າຂອງໂຄງການ. ຍົກຕົວຢ່າງເຈົ້າທ່ານຜູ້ຊົມ ຍົກຕົວຢ່າງຄືແອດມິນນີ້ ມາສຳປະທານຢູ່ນີ້ເນາະ 50 ປີ ສົມມຸດວ່າຈັ່ງຊີ້ ແລະ ແອດມິນພັດທະນາໄປເລີຍ 5 ປີຫາ 10 ປີ ຍັງເຫຼືອຢູ່ປະມານ 40 ປີ. ສະນັ້ນຜູ້ທີ່ວ່າເຂົ້າໄປຢູ່ ກໍຕ້ອງແມ່ນຊື້ຢູ່ໃນໄລຍະເວລາປະມານ 40 ປີ. ອັນນີ້ກໍຖືວ່າເປັນຂໍ້ມູນພື້ນຖານທາງບໍລິສັດກ່ຽວກັບອະສັງຫາລິມະຊັບ ໂດຍສະເພາະແມ່ນເຂດເສດຖະກິດພິເສດ ຜູ້ທີ່ເຂົາເຈົ້າສຳປະທານຕອນດິນກວ້າງໆໃຫ້ຄົນເຊົ່ານີ້ ຈະຮູ້ດີເນາະເຈົ້າທ່ານຜູ້ຊົມ ກ່ຽວກັບເລື່ອງນີ້. ອັນນີ້ກໍແອດມິນກໍໄດ້ຍິນຄ່າວໆມາ ຊື້ໄດ້ແຕ່ບໍ່ແມ່ນຂາດຕົວເນາະ ບໍ່ແມ່ນວ່າຊິຊື້ໄດ້ຂາດຕົວ ຄືຄົນທີ່ຖືສັນຊາດລາວເນາະ ຈັ່ງຊີ້ ສົມມຸດວ່າເຮົາຖືສັນຊາດລາວນີ້ ແນ່ນອນແລ້ວເຮົາກໍຕ້ອງໄດ້ຊື້ ສາມາດຊື້ຂາດຕົວໄດ້ຢ່າງສະບາຍສະບາຍ. ອັນນີ້ກໍເປັນອີກມຸມມອງໜຶ່ງ ສຳລັບທ່ານໃດທີ່ວ່າຢູ່ຕ່າງປະເທດ ຄິດສົນໃຈ ຢາກມີຄອນໂດຢູ່ຫຍັງຕ່າງໆ ກໍສາມາດຕິດຕໍ່ໄດ້ເຈົ້າທ່ານຜູ້ຊົມ ບໍ່ອຶດດອກເນາະ. ຢູ່ວຽງຈັນນີ້ກໍມີຫຼາຍລະ ດຽວນີ້ຫຼາຍອີ່ຫຼີ ຍອມຮັບວ່າມີຫຼາຍເນາະ. ບໍ່ວ່າແຕ່ຢູ່ຈຸດນີ້ແດ່ ຢູ່ທີ່ບຶງທາດຫຼວງແດ່ ຫຍັງກໍມີເຊັ່ນດຽວກັນນະເຈົ້າທ່ານຜູ້ຊົມ. ຖ້າຫາກວ່າບໍ່ຢາກຕິດຕໍ່ນຳທາງນີ້ ຢາກໃຫ້ທາງກິນນ້ອຍມາເອົາຂໍ້ມູນໃຫ້ຊັດເຈນໃຫ້ແດ່ ຊິໃຫ້ຄ່ານ້ຳມົກນ້ຳມັນຫຍັງດອກ ກໍຊິລອງມາໃຫ້ເບິ່ງ ພໍໄດ້ຄ່າຂະໜົມເນາະເຈົ້າ ພໍໄດ້ຄ່ານ້ຳມົກນ້ຳມັນ. ເອົາລະ ທ່ານຜູ້ຊົມ ກໍບໍ່ຂໍມີຫຍັງຫຼາຍ ແລ້ວກໍຊິບໍ່ໃຫ້ທ່ານຜູ້ຊົມໄດ້ເບິ່ງຫຍັງຫຼາຍດອກ ເນື່ອງຈາກວ່າເຮົາເຫັນຕະຫຼອດລະ ຢູ່ທາງດ້ານໃນເນາະ ອາດຈະມີເລັກໆນ້ອຍໆໄວ້ຊັ້ນແຫຼະເຈົ້າເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເນາະ ມີຫຍັງກໍແລກປ່ຽນກັນເຈົ້າທ່ານຜູ້ຊົມ ຮັກແພງກັນ ມາກໍທັກທາຍແດ່ເດີ. ທ່ານໃດທີ່ມາທ່ຽວລາວ ມາແຕ່ຕ່າງປະເທດຫຍັງບໍ່ຕ່າງໆ ຫຼືວ່າຕ່າງແຂວງ ຢາກໃຫ້ກິນນ້ອຍພາໄປທ່ອງທ່ຽວ ພາໄປເບິ່ງນັ້ນເບິ່ງນີ້ ເໝົາລົດກິນນ້ອຍໄປກໍໄດ້ເນາະ ຊິຍອມເປັນໄກພານຳທ່ຽວເດີເຈົ້າເດີ. ຢ່າລືມເດີເຈົ້າ.